ໃນຕອນເຊົ້າຂອງວັນທີ 17 ກຸມພາ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ຄະນະທີ 1 ຈຳນວນເກົ້າທ່ານ, ຍິງສອງທ່ານ, ສືບຕໍ່ເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ຢູ່ຈຸດບ້ານມ່ວງ ກຸ່ມ 2 ເມືອງປະທຸມພອນ. ການຕ້ອນຮັບຂອງຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ຍັງມີທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງປະທຸມພອນ, ມີຄະນະນຳຂອງເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ພາຍໃນບ້ານມ່ວງ ເຂົ້າຮ່ວມຕ້ອນຮັບ. ໃນພິທີ, ທ່ານ ຖາວອນ ໄຊຍະສອນ ເລຂາພັກບ້ານໃນບ້ານບ້ານມ່ວງ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງບ້ານໂດຍສັງເຂບ, ເຊິ່ງທົ່ວບ້ານມີ 239 ຄອບຄົວ, ມີ 214 ຫຼັງຄາເຮືອນ, ມີພົນລະເມືອງ 1,192 ຄົນ, ຍິງ 579 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 500 ຄົນ, ຍິງ 255 ຄົນ. ຈາກນີ້, ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ເບີ 1 ຮອດເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ມີຄຳເຫັນພົບປະເນື້ອໃນສຳຄັນ. ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດ, ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ. ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ເຂົ້າໃຈ ແລະ ກຳແໜ້ນໄດ້ຢ່າງເລິກເຊິ່ງ, ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດໃນວັນເລືອກຕັ້ງ ໃຫ້ປະກັນຜົນສຳເລັດໄດ້ຮັບຄາດໝາຍທີ່ກຳນົດໄວ້ 400 ສ່ວນຮ້ອຍ. ຈາກນັ້ນ, ຜູ້ຮັບສະໝັກສະມາຊິກສະພາແຫ່ງຊາດກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມສະເໜີວິໄສທັດເພື່ອການພັດທະນາແຕ່ລະດ້ານໃຫ້ເກີດຜົນປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈໄປໃຊ້ສິດປະຊາທິປະໄຕຂອງຕົນໃນວັນເລືອກຕັ້ງ ໃຫ້ກາຍເປັນບຸນປາງໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ສຳເລັດການເຄື່ອນໄຫວພົບປະພໍ່ແມ່ປະຊາຊົນ ແລະ ສະເໜີຕົວແລ້ວ 23 ຈຸດ ຢູ່ໃນເຈັດເມືອງ ໜຶ່ງນະຄອນ.